ມັນອາດຈະເປັນໄປໄດ້ວ່າ ບັນຫາທ້າທາຍອັນໃຫຍ່ຫຼວງສອງຢ່າງໃນອະນາຄົດຂອງມວນມະນຸດເຮົາ ແມ່ນກ່ຽວຂ້ອງກັບນ້ຳທັງນັ້ນ. ເມື່ອເວົ້າເຖິງການປ່ຽນແປງຂອງດິນຟ້າອາກາດ ເຊັ່ນ ນ້ຳກ້ອນເປື່ອຍ ແລະ ການຍື່ງຂຶ້ນຂອງລະດັບນ້ຳທະເລແລ້ວ, ມັນແມ່ນບັນຫາຂອງການມີນ້ຳຫຼາຍໂພດ. ເມື່ອເວົ້າເຖິງນ້ຳດື່ມທີ່ປອດໄພແລ້ວ, ມັນແມ່ນບັນຫາທີ່ມີນ້ຳບໍ່ພຽງພໍ. ແຕ່ວ່າການຄົ້ນຄວ້າໃໝ່ບາງຢ່າງກ່ຽວກັບການກອງນ້ຳທະເລໃຫ້ເປັນນ້ຳຈືດ ອາດຈະຊ່ວຍແກ້ໄຂບັນຫາທ້າທາຍທາງດ້ານນ້ຳກິນນີ້ໄດ້. ແຄວິນ ອີນອດ ນັກຂ່າວ VOA ມີລາຍງານກ່ຽວກັບເລື່ອງນີ້, ຊຶ່ງພຸດທະສອນຈະນຳລາຍລະອຽດມາສະເໜີທ່ານເປັນພາສາລາວໃນອັນດັບຕໍ່ໄປ. ລາຍງານໃໝ່ຈາກອົງການສະຫະປະຊາຊາດສະແດງໃຫ້ເຫັນວ່າ ໂລກບໍ່ໄດ້ບັນລຸເປົ້າໝາຍຂອງຕົນໃນການຮັບປະກັນໃຫ້ມີນ້ຳດື່ມທີ່ປອດໄພໃຫ້ແກ່ພົນລະເມືອງຂອງໂລກໃນປີ 2030 ຕໍ່ໜ້ານີ້. ບໍ່ພຽງແຕ່ເທົ່ານັ້ນ, ລາຍງານນີ້ຍັງສະແດງໃຫ້ຮູ້ວ່າໃນປີ 2050 ເຄິ່ງໜຶ່ງຂອງພົນລະເມືອງໂລກອາດຈະບໍ່ສາມາດມີນ້ຳທີ່ສະອາດໄວ້ດື່ມໄດ້ ແລະ ໃນຂະນະທີ່ມີນ້ຳເກີນຄວາມຕ້ອງການຢູ່ໃນມະຫາສະໝຸດ, ບັນຫາກໍຄືການແຍກເອົາເກືອອອກຈາກນ້ຳນັ້ນເພື່ອເຮັດໃຫ້ມັນສາມາດດື່ມໄດ້. ແຕ່ວ່າໂຄງການຂອງມະຫາວິທະຍາໄລ Rice ທີ່ເອີ້ນວ່າໂຄງການເທັກໂນໂລຈີແບບນາໂນ ສາມາດເຮັດໃຫ້ນ້ຳໄດ້ຮັບການບຳບັດໄດ້. ມັນມີວິທີການອັນໜຶ່ງທີ່ເຮັດໃຫ້ນ້ຳເກືອກາຍມາເປັນນ້ຳດື່ມໄດ້ແບບງ່າຍໆ ແລະ ມີຄ່າໃຊ້ຈ່າຍຖືກ. ສິ່ງທີ່ພວກເຮົາກຳລັງເຮັດຢູ່ໃນໂຄງການ NEWT ນີ້ ກໍຄືພະຍາຍາມສະໜອງນ້ຳໃຫ້ທຸກຫົນທຸກແຫ່ງຢູ່ໃນໂລກທີ່ຕ້ອງການນ້ຳ ແລະ ບຳບັດແຫຼ່ງນ້ຳທຸກແຫຼ່ງ ເພື່ອໃຫ້ມີຄຸນນະພາບທີ່ຕ້ອງການສຳລັບການໃຊ້ນ້ຳຢ່າງສະເພາະເຈາະຈົງ. ຂະບວນການແຍກເກືອອອກຈາກນ້ຳໂດຍທົ່ວໄປແລ້ວ ແມ່ນໃຊ້ວິທີການອັນໜຶ່ງຢູ່ໃນສອງວິທີ ໂດຍການບັງຄັບໃຫ້ນ້ຳຜ່ານເຄື່ອງກັ່ນຕອງອັນນ້ອຍໆທີ່ກອງເອົາເກືອອອກ ຫຼືບໍ່ກໍໂດຍຜ່ານການກັ່ນນ້ຳ ໂດຍໃຊ້ຄວາມຮ້ອນເຮັດໃຫ້ນ້ຳລະເຫີຍອາຍອອກມາ ແລະ ເຮັດໃຫ້ມັນແຂງຕົວຂຶ້ນ, ປະແຕ່ເກືອ ແລະ ແຮ່ທາດຕ່າງໆໄວ້. ບັນຫາກໍຄືວ່າທັງສອງວິທີນີ້ແມ່ນໃຊ້ພະລັງງານຫຼາຍ ຈົນວ່າເຮັດໃຫ້ມັນເປື້ອນ ແລະ ແພງຫຼາຍ. ວິທີດັ້ງເດີມທີ່ໃຊ້ເຄື່ອງເພື່ອກັ່ນເອົານ້ຳ ມັນກ່ຽວຂ້ອງກັບການໄຫຼຂອງນ້ຳເປື້ອນທີ່ຮ້ອນຢູ່ຂ້າງໜຶ່ງຂອງເຄື່ອງ ແລະ ນ້ຳສະອາດທີ່ເຢັນຢູ່ອີກຂ້າງໜຶ່ງ ແລະ ຄວາມແຕກຕ່າງຂອງອຸນຫະພູມນ້ຳໄດ້ຜັກດັນຂະບວນການດັ່ງກ່າວ ແລະ ບັນຫາຂອງການເຮັດເຊັ່ນນັ້ນກໍຄືເຮົາຕ້ອງໄດ້ເອົານ້ຳຢ່າງຫຼວງຫຼາຍມາຕົ້ມໃຫ້ຮ້ອນ, ນ້ຳໃນປະລິມານຫຼາຍ. ນ້ຳທັງໝົດທີ່ເຮົາຢາກກັ່ນໃຫ້ສະອາດນັ້ນຈະຕ້ອງໄດ້ຕົ້ມ ແລະ ເຮັດແນວນັ້ນແມ່ນສິ້ນເປືອງພະລັງງານຫຼາຍ. ວິທີການໃໝ່ດັ່ງກ່າວນີ້ແມ່ນການສີດນ້ຳໂດຍໃຊ້ເທັກໂນໂລຈີແບບນາໂນ ທີ່ປ່ຽນຂະບວນການກັ່ນຕອງທີ່ໃຊ້ກັ່ນນ້ຳນັ້ນ ໃຫ້ກາຍເປັນອົງປະກອບໃນການເຮັດໃຫ້ນ້ຳຮ້ອນຂຶ້ນ. ພວກເຮົາໃຊ້ແສງຕາເວັນໃນຂະບວນການເຮັດໃຫ້ເກີດປະຕິກິລິຍາຄວາມຮ້ອນທີ່ສາມາດເຮັດຖືກຈຳກັດເປັນການສະເພາະ, ຝັງມັນລົງໄປໃນເຄື່ອງກັ່ນຕອງ ແລະ ເອົາແສງເຍືອງໃສ່ເຄື່ອງກັ່ນ. ພວກເຮົາບໍ່ຈຳເປັນຕ້ອງຕົ້ມນ້ຳທັງໝົດ, ພຽງແຕ່ຕົ້ມນ້ຳເຄື່ອງກັ່ນຕອງເທົ່ານັ້ນ, ນ້ຳລະເຫີຍອາຍ ແລະ ເຮັດໃຫ້ແຂງຂຶ້ນຢູ່ໃນອີກຂ້າງໜຶ່ງ ແລະ ພວກເຮົາກໍຈະໄດ້ເຮັດໃຫ້ນ້ຳສະອາດ. ຜົນໄດ້ຮັບກໍຄືນ້ຳດື່ມທີ່ສະອາດຢ່າງສົມບູນແບບເລີຍ, ໂດຍມີຄ່າໃຊ້ຈ່າຍໃນດ້ານພະລັງງານທີ່ມີໜ້ອຍ. ເຄື່ອງກັ່ນຕອງນ້ຳທີ່ມີເນື້ອທີ່ 1 ຕາລາງແມັດ ສາມາດຜະລິດນ້ຳດື່ມໄດ້ 6 ລິດຕໍ່ 1 ຊົ່ວໂມງ. ກະຊວງພະລັງງານຂອງສະຫະລັດໄດ້ລົງທຶນ 1,700,000 ໂດລາເຂົ້າໃນເທັກໂນໂລຈີໃໝ່ອັນນີ້ ໃຫ້ແກ່ທີມງານດັ່ງກ່າວໃຫ້ດຳເນີນການຄົ້ນຄວ້າເພີ່ມເຕີມອີກ. ພຸດທະສອນ VOA.